ສະບາຍດີໝົດທຸກຄົນ. ດຽວມື້ນີ້ອາຈານຈະມາແນະນຳວິທີການສະໝັກໃຊ້ງານໂບຣກເກີ HFM ເນາະ ຫຼືວ່າ H Market ເນາະທຸກຄົນເນາະ. ກະສຳລັບທ່ານໃດທີ່ຢາກໃຊ້ງານໂບຣກເກີນີ້ເນາະ ກະບໍ່ມີຫຍັງເລີຍເນາະ ສຳລັບການລົງທະບຽນເນາະ. ອັນດັບແລກໃຫ້ເຮົາເຂົ້າມາທີ່ເວັບໄຊຂອງທາງໂບຣກເກີກ່ອນເນາະ ກະຄື hfm.com ເນາະທຸກຄົນເນາະ. ຫຼັງຈາກນັ້ນກະເຂົ້າມາທີ່ຕົວລົງທະບຽນໄດ້ເລີຍເນາະ ເນຍ. ດຽວລໍໜ້ອຍໜຶ່ງເນາະ. ໂອເຄ ກະອັນນີ້ຈະເປັນປະເທດເຮົາເນາະ ກະຄືປະເທດລາວເນາະ. ຫຼັງຈາກນັ້ນກະໃຫ້ເຮົາເຂົ້າໃສ່ອີເມວເນາະ ຫຼືວ່າເບີໂທເຮົາເນາະ ແລ້ວກະລະຫັດຜ່ານເຮົາເນາະທຸກຄົນເນາະ ລະຫັດຜ່ານເນາະ. ຫຼັງຈາກນັ້ນກະດຳເນີນການຕໍ່ໄປໄດ້ເລີຍເນາະ. ແລ້ວໂບຣກມັນຈະສົ່ງລະຫັດ OTP ໄປທາງເມວເຮົາເນາະ ຫຼືວ່າເບີໂທທີ່ເຮົາລົງທະບຽນຫັ້ນເນາະ. ແຕ່ວ່າໃນກໍລະນີໂຕນີ້ຫັ້ນ ອາຈານມີບັນຊີທີ່ລົງທະບຽນແລ້ວເນາະ ມີແຕ່ອາຈານຈະເຂົ້າສູ່ລະບົບເລີຍເນາະທຸກຄົນເນາະ. ປິດກ່ອນເນາະ ອາຈານປິດໄປກ່ອນເນາະ. ເນຍ ອັນນີ້ຖືວ່າບັນຊີທີ່ເຮົາສະໝັກລຽບຮ້ອຍແລ້ວເນາະ ແຕ່ວ່າສິ່ງສຳຄັນເຮົາຕ້ອງໄປ KYC ກ່ອນ ຫຼືວ່າໄປຢືນຢັນຕົວຕົນເຮົາຫັ້ນແຫຼະເນາະທຸກຄົນເນາະ. ໃຫ້ເຮົາມາຄລິກໃສ່ຕົວນີ້ເລີຍກໍໄດ້ເນາະ ຫຼືວ່າແທັບເບື້ອງຂວາມືເຮົານີ້ກໍໄດ້ຄືກັນເນາະ ລົງທະບຽນໃຫ້ສົມບູນເນາະ ເຮົາກໍສາມາດຄລິກໄດ້ຄືກັນເນາະ. ໂອເຄ ດຽວອາຈານຈະຄລິກເຂົ້ານີ້ກ່ອນເນາະ. ບາດນີ້ ໂອເຄເນາະ ເຮົາຈະໃຊ້ບັດປະຈຳໂຕໃນການຢືນຢັນເນາະ ໃຫ້ເຮົາໃສ່ບັດປະຈຳໂຕໄປກ່ອນເນາະ. ມັນຈະມີຂໍ້ມູນທີ່ຢູ່ກ່ອນເນາະ ອັນດັບແລກເນາະ ກະໃສ່ຂໍ້ມູນທີ່ຢູ່ກ່ອນເນາະທຸກຄົນເນາະ. ໂອເຄ ກະຕົວນີ້ອາຈານຈະໃສ່ຕາມບັດປະຈຳໂຕໄປເລີຍເນາະ. ກະທີ່ຢູ່ບ້ານຫຼັກ 52 ເນາະທຸກຄົນເນາະ ບ້ານຫຼັກ 52. ໂອເຄ ໃສ່ເປັນພາສາອັງກິດກໍໄດ້ເນາະ 52 ແບບນີ້ໄປເລີຍກໍໄດ້ເນາະ. ເມືອງແມ່ນຫຍັງເນາະ ເມືອງເນາະ ດຽວອາຈານເບິ່ງກ່ອນເນາະ ເມືອງໂພນໂຮງເນາະທຸກຄົນເນາະ ໂພນໂຮງເນາະ. ໂອເຄ ເນຍ ໂພນໂຮງເນາະ ກໍໃສ່ໄປ ເນຍ ໂພນໂຮງເນາະ. ຈັງຫວັດຫຍັງເນາະ ວຽງຈັນເນາະທຸກຄົນເນາະ ວຽງຈັນເນາະ ວຽງຈັນເນາະ ກໍໃສ່ເປັນວຽງທຽນກໍໄດ້ຄືກັນເນາະ. ໂອເຄ ຕົວນີ້ພະຍາຍາມໃສ່ເປັນພາສາອັງກິດນັ້ນແຫຼະເນາະ ຈະດີສຸດເນາະ ເພາະວ່າບາງເທື່ອເຮົາພິມໄທນີ້ກໍອາດຈະບໍ່ຖືກປານໃດເນາະ ກໍບໍ່ເປັນຫຍັງເນາະ ໃສ່ເປັນອັງກິດກໍໄດ້ເນາະ. ໂອເຄ ລະຫັດໄປສະນີໃສ່ເປັນ 85620 ກໍໄດ້ເນາະທຸກຄົນເນາະ ໃສ່ເນາະ. ບາດນີ້ກໍມາເບິ່ງໂປຣໄຟລ໌ເຮົາເນາະ ເນຍ ຄຳນຳໜ້າເຮົາເນາະ ເຮົາເປັນຜູ້ຊາຍຫຼືຜູ້ຍິງເນາະ ຄັນເຮົາເປັນຜູ້ຍິງກໍໃສ່ນາງສາວໄປກໍໄດ້ຄືກັນເນາະ. ແລ້ວກໍມາຕອບຄຳຖາມໃຫ້ກັບທາງໂບຣກເນາະທຸກຄົນເນາະ. ຕົວນີ້ຈະເປັນຄວາມມັ່ງຄັ່ງເນາະ ສຸນທິເນາະ ໂດຍປະມານເນາະ ເອົາສະເລ່ຍປະມານນີ້ກໍໄດ້. ແລ້ວການສຶກສາກໍໃສ່ປະລິນຍາກໍໄດ້ເນາະ ວິທະຍາໄລກໍໄດ້ຄືກັນເນາະ ຕອບໃຫ້ມັນຄົບຫັ້ນແຫຼະເນາະ ລູກຈ້າງເນາະ ຍົກຕົວຢ່າງເນາະ. ແລ້ວກໍອັນນີ້ກໍຄືເປັນເງິນດອກກໍໄດ້ເນາະ ແລ້ວກໍປະສົບການໃນການເທຣດເນາະ ເປັນຜູ້ເລີ່ມຕົ້ນກໍໄດ້ຄືກັນນະ ແລ້ວກໍກົດດຳເນີນການຕໍ່ໄດ້ເລີຍເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ ຫຼັງຈາກນັ້ນກໍໃຫ້ເຮົາມາທີ່ຕົວອັບໂຫຼດເນາະ ອັບໂຫຼດເອກະສານເຮົາແລ້ວໄປເນາະ. ອັນນີ້ຄືອາຈານຈະໃຊ້ບັດປະຈຳໂຕເນາະ ກໍໃຫ້ເຮົາຖ່າຍທາງໜ້າຂອງບັດປະຈຳໂຕ ແລ້ວກໍທາງຫຼັງຂອງບັດປະຈຳໂຕ ແລ້ວກໍອັບໂຫຼດໄຟລ໌ໄປເນາະ. ອັນນີ້ເລືອກທາງໜ້າກໍຊະເນາະ ໂອເຄ ນີ້ເນາະ ໄປເລີຍເນາະ ແລ້ວກໍທາງຫຼັງເນາະ ກໍໃສ່ໄປເລີຍເນາະ. ສ່ວນໂຕທີ່ຢູ່ນີ້ເນາະ ຄັນເຮົາໃຊ້ບັດປະຈຳໂຕເລີຍ ກໍໃສ່ທາງໜ້າໄປເລີຍເນາະທຸກຄົນເນາະ ໃສ່ທາງໜ້າໄປເລີຍເນາະ ເພາະວ່າເຮົາຂໍ້ມູນທີ່ຢູ່ເຮົາໃສ່ຕາມບັດປະຈຳໂຕເນາະ. ເນຍ ຫຼັງຈາກນັ້ນກໍເຮັດຫຍັງເນາະ ກໍອັບໂຫຼດໄຟລ໌ໄປເນາະ ລໍໜ້ອຍໜຶ່ງເນາະ. ໂອເຄ ຕົວນີ້ກໍທີ່ຢູ່ເຮົາກໍອັບໂຫຼດໄຟລ໌ໄປເລີຍ. ໂອເຄ ກໍຖືວ່າສຳເລັດແລ້ວເນາະ ສຳລັບການເວີຣິຟາຍເນາະ. ເຮົາກໍລໍເມວຕອບກັບຈາກທາງໂບຣກເນາະ ຄັນເອກະສານເຮົາຜ່ານໝົດເນາະ ໂບຣກມັນຈະບອກໃຫ້ເຮົາເຊລຟີອີກບາດໜຶ່ງເນາະ ຈະມີເມວບອກໃຫ້ເຮົາເຊລຟີ ຫຼັງຈາກນັ້ນກໍໃຫ້ເຮົາຖ່າຍຮູບເຮົາ ແລ້ວກໍເຊລຟີໄປ ແລ້ວກໍອັບໂຫຼດໄປເນາະ. ແລ້ວກໍຖືວ່າບັນຊີເຮົາຈະຖືກ KYC ເນາະ ກໍຄັນບັນຊີຜ່ານປຶບ ເຮົາກໍສາມາດເຮັດທຸລະກຳ ຫຼືວ່າເຮັດການຝາກຖອນກັບໂບຣກເກີໄດ້ເລີຍເນາະທຸກຄົນເນາະ. ໂອເຄ ກະມີປະມານນີ້ເນາະ ສຳລັບການສະໝັກໃຊ້ງານໂບຣກເກີ HFM Market ເນາະທຸກຄົນເນາະ. ກໍຖືວ່າເປັນອີກໂບຣກເກີໜຶ່ງເນາະ ທີ່ອາຈານຣັນມາສເຕີຢູ່ນີ້ເນາະ. ກະໃນມື້ນີ້ກໍຖືວ່າແນະນຳໃຫ້ປະມານນີ້ກ່ອນເນາະ. ຂໍຂອບໃຈ.